ໂອ້ ເດັກນ້ອຍເບິ່ງລົດຊິງຊິໄປໄຮ່ນຳເຂົາແລ້ວຕິ ແມ່ນບໍ່? ຮະ? ໂດຍ ສະບາຍດີນ້ອງໃໝ່ ສະບາຍດີນ້ອງໃໝ່ ມາຢ້ຽມຢາມຖາມຂ່າວນ້ອງໃໝ່ອີກແລ້ວພີ່ນ້ອງເນາະ. ມາຫານ້ອງໃໝ່ນ້ອຍກໍຕ້ອງໄດ້ມາແວະຫຼິ້ນນຳນ້ອງໃໝ່ໃຫຍ່ເນາະ. ເອົ້າ ມືແຂນແຂງແຮງແລ້ວບໍ່? ແຂງໜ້ອຍໜຶ່ງ. ເບື້ອງຊ້າຍນີ້ນ້ອງໃໝ່ເຄີຍເກີດອຸບັດຕິເຫດພີ່ນ້ອງເນາະ ເຄີຍເກີດອຸບັດຕິເຫດ ຂີ່ລົດມໍໄຊ ລົດຈັກລົ້ມເນາະ. ສະບາຍດີເອື້ອຍເດີ. ສະບາຍດີ. ນັ່ງໄດ້ບໍ່ນີ້? ນັ່ງແບບນີ້ບໍ່? ຮະ? ຍິ້ມເປື່ອຍໆຢູ່ ຢາກກິນຂະໜົມບໍ່? ມາແລ້ວເນາະ. ໂດຍ ສະບາຍດີແມ່. ຂະໜົມເດີ ຄົນລະສອງຖົງເນາະ. ຂອບໃຈເດີ. ໂດຍ ຂອບໃຈເດີ. ໂດຍ ເອົາ ຜູ້ໃດຍັງບໍ່ໄດ້ເທື່ອມານີ້. ເອົາ ກິນຫຼິ້ນ ບໍ່ໃຫ້ເຫງົາປາກເນາະ. ເອີ ເອື້ອຍຜູ້ໃຫຍ່ກໍກິນໄດ້ເນາະ. ເອົາ ມາ ຜູ້ບ່າວນີ້ ມານີ້ ມານີ້. ເອີ ບໍ່ຕ້ອງຄຽດເທື່ອ ຍັງບໍ່ຮອດເງິນເທື່ອ. ໂດຍ ຂອບໃຈ. ໃຫ້ເອື້ອຍໃໝ່ບັດນີ້ນະ ໃຫ້ເອື້ອຍໃໝ່. ເອີ ລູກເດ້ ລູກຂອງນ້ອງໃໝ່ເດ້. ໄປຫຼິ້ນແລ້ວ. ກິນແຕ່ຂະໜົມແບບນີ້ກ່ອນເນາະ. ໄປຫຼິ້ນຫ້ວຍ. ອັນນີ້ໃຫ້ແມ່ ເອົາແມ່ ກິນຫຼິ້ນ ເອົາ ເອີ ກິນຫຼິ້ນ. ໂດຍ ເອີ ໃສ່ ເດັກນ້ອຍໝົດແລ້ວບໍ່? ໝົດແລ້ວ. ອ້າວ ນ້ອງໃໝ່ຊິເຮັດໂຕມາຫຍັງຫັ້ນນະ? ມັນຄີມ. ບໍ່ ມັນຄືອັນ ມັນຫຍັງເກາະ ມັນຄືໂຕຫຍັງເກາະ ໂຕມ້າ ໂຕມ້າເຂົາຂີ່ອັນນັ້ນນີ້. ອັນນີ້ກໍຫົວມັນ ອັນນີ້ກໍສົບມັນ ອັນນີ້ກໍຕີນມັນ. ເບິ່ງດູ ນີ້ນ້ອງໃໝ່ລອງຈັບ ແມ່ນບໍ່? ບໍ່ ລອງເບິ່ງນີ້ ບໍ່ ມັນຄືຮູບອັນ ໂຕອັນນັ້ນເນາະ. ບໍ່ໄດ້ອັນນັ້ນເທື່ອເນາະ ນ້ອງໃໝ່ເນາະ ບໍ່ໄດ້ຂຸດຫ້ອງນ້ຳເທື່ອເນາະ. ບໍ່ ບໍ່ໄດ້. ເອີ ອ້າຍບໍ່ວ່າງເທື່ອບໍ່? ຂ້ອຍກະມັນບໍ່ພໍ ພໍເອົາບໍ່ໄດ້. ຮະ? ເອີ ຂຸດປະໄວ້ກ່ອນກໍໄດ້. ເອີ ປະກ່ອນເນາະ. ເອີ ຂຸດປະໄວ້ ແລ້ວກໍຊອກມາຫຍັງມາປົກໄວ້ກໍໄດ້. ເອີ ເອີ ເພື່ອໃຫ້ມັນໄດ້ໃຊ້ໄວຫັ້ນນະ. ເອີ ເຂົ້າປ່າຕະຫຼອດ ຍາມຝົນນີ້ ໂອ້ ລຳບາກເດ້. ເອີ ນ້ອງໃໝ່ມື້ນີ້ບໍ່ໄປ ບໍ່ໄປໄຮ່ ແລ້ວໝົດ ແລ້ວ ແລ້ວ. ເອີ ໂອ້ ໄດ້ຈັກເປົາ? ໄດ້ແຕ່ ລວມທັງໝົດ 10 ເປົາ 10 ເປົາ. ປີນີ້ໄດ້ ໄດ້ 10 ເປົາ. ເອີ ປີນີ້ນະ. ໂດຍ 10 ກຸ້ມຢູ່ບໍ່? ຮອດປີຢູ່ບໍ່? ບໍ່ກຸ້ມ ໄດ້ຊື້ອີກແມ່ນບໍ່? ໄດ້ຊື້ກິນ. ໂອ້ ນ້ອງໃໝ່ເຮັດ ບໍ່ມີຜູ້ໃດເຮັດເດ້ພີ່ນ້ອງເນາະ ມີແຕ່ແມ່. ເອີ ຂ້ອຍກໍບໍ່ໄດ້ເຮັດ ຍັງແຕ່ລູກຊາຍ ລູກຊາຍເຮັດ ຜູ້ນັ້ນຜູ້ດຽວເຮັດ. ຂ້ອຍກໍໄປຊ່ອຍ ລາວຜູ້ດຽວເຮັດລະ. ໂດຍ ໄປກໍໄປຊ່ອຍຜູ້ດຽວໜຶ່ງ ກັບມາພໍ່ເຖົ້າມັນລຸກບໍ່ເປັນແນ່ເນາະ ມາເອົາແຕ່ພໍ່ເຖົ້າ ແມ່ມາເອົາແຕ່ພໍ່ເຖົ້າຫັ້ນ. ແມ່ນແຕ່ລູກຊາຍຫັ້ນຜູ້ດຽວ. FC ຜູ້ບ່າວທາງຝັ່ງໄທສົນໃຈລູກສາວອີ່ແມ່ ເຂົາໃຫ້ຖາມ ຖາມນ້ອງໃໝ່ມັກຜູ້ບ່າວໄທບໍ່? ແມ່ນຄົນໄທບໍ່? ຄົນຫຼົງມົ້ງບໍ່? ເປັນຄົນໄທແທ້ໆນີ້. ຄົນໄທ. ແມ່ນ ຜູ້ບ່າວມົ້ງກໍມີ ຜູ້ບ່າວໄທກໍມີ. ແຕ່ບໍ່ຮູ້ວ່ານ້ອງໃໝ່ລອງ ບໍ່ຮູ້ວ່ານ້ອງໃໝ່ຊິມັກຢູ່ຈັ່ງໃດເນາະ. ນ້ອງໃໝ່ມັກບໍ່? ມັກແນ່ ແຕ່ວ່າເຂົາບໍ່ມັກເຮົາ ເຂົາເວົ້າຢອກຊື່ໆ. ເຂົາເວົ້າຢອກຊື່ໆ. ໂອ້ ເຂົາກໍເວົ້າແທ້ຫັ້ນແຫຼະ. ບາງຄົນເຂົາກໍເວົ້າຢອກ. ເຫັນເຂົາຄອມເມັນບັກຫຼາຍໆ ໃຫ້ຂໍເຟສຂໍເບີນ້ອງໃໝ່ໃຫ້ແດ່. ບໍ່ໄດ້ມີເມຍເທື່ອບໍ່? ບໍ່ມີ. ບາງຄົນກໍເປັນແມ່ຮ້າງ ເອີ ພໍ່ຮ້າງ ບາງຄົນກໍເປັນພໍ່ໝ້າຍຫັ້ນນະ ແບບເມຍເສຍປະບໍ່ ບາງຄົນກໍເປັນພໍ່ຮ້າງຫັ້ນນະ ເຂົາເລີກລາກັນ ແມ່ນຫຍັງຫັ້ນນະ. ກໍສ່ວນຫຼາຍກໍເປັນຜູ້ບ່າວທີ່ອາຍຸຫຼາຍຈັກໜ້ອຍເດ້ຫັ້ນນະ 30 40 ຫັ້ນນະ ຂຶ້ນໄປຫັ້ນແຫຼະ ປະມານນັ້ນແຫຼະ. ແຕ່ອາຍຸເຂົາປະມານນີ້ກໍ 40 60 ປີກໍຍັງແຂງແຮງ ກໍຍັງໜຸ່ມຢູ່ເດ້ ໜຸ່ມກວ່າເຮົາຊ້ຳ. ເຂົາຢູ່ແຕ່ເຂົາບໍ່ໄດ້ເຮັດວຽກນັ້ນເດ້ ເຂົາບໍ່ໄດ້ຕາກແດດຕາກຝົນຄືເຮົາ. ເຂົາຢູ່ແຕ່ຫ້ອງແອເດ້. ບາງທີກໍພະນັກງານບໍ່ ຫຍັງຫັ້ນ. ນ້ອງໃໝ່ວ່າມັກວ່າຊັ້ນ ຢ້ານແຕ່ເຂົາບໍ່ມັກວ່າຊັ້ນ ເຂົາຢອກຊື່ໆຕິວ່າຊັ້ນ. ເອີ ຢ່າງເຂົາຕົວະ. ໃຜທີ່ສົນໃຈເນາະ ຢາກທັກຫານ້ອງໃໝ່ກໍທັກຫາໄດ້ທາງເຟສບຸກຂອງນ້ອງໃໝ່ ເຟສບຸກຂອງນ້ອງໃໝ່ຊື່ວ່າ ໃໝ່ ມທ. ໜ້າຈະເປັນພາສາຫຍັງ? ພາສາລາວສູງ. ພາສາລາວສູງ. ພາສາອັງກິດ. ມາເບິ່ງໄດ້ບໍ່? ໄດ້. ກໍເພື່ອໃຫ້ມີຜູ້ສົນໃຈຢາກມາລົມມາຄຸຍມາແຊັດຫຼິ້ນນຳຊື່ໆຫັ້ນນະ ຫຼືວ່າໃຜທີ່ໃຈບຸນເນາະ ຢາກມາຊ່ວຍເຫຼືອໂດຍຕົນເອງເນາະ ມາຊ່ວຍເຫຼືອນ້ອງໃໝ່ໂດຍຕົນເອງ ຫຼືວ່າໃຫ້ບ່າວນຶກເປັນສະພານບຸນໃຫ້ກໍໄດ້ເນາະ ບ່າວນຶກຍິນດີເປັນສະພານບຸນໃຫ້ເນາະ. ໃຜທີ່ສົນໃຈຢາກມາລົມມາຄຸຍນ້ອງໃໝ່ ໃໝ່ຫຍັງ? ໃໝ່ທອນບໍ່? ໃໝ່ ມທ. ດຽວອ້າຍຊິ ບ່າວນຶກຈະອ່ານໃຫ້ ຈະອ່ານເປັນໂຕໄປເນາະ ໂຕ M A I V M O R T H O R. ໂອເຄ ອັນນີ້ເປັນເຟສຂອງນ້ອງໃໝ່ ນ້ອງໃໝ່ທອເນາະ. ໃຜທີ່ສົນໃຈຢາກ ຜູ້ນັ້ນມັນນ້ອງໃໝ່ຈ້າງ ຜູ້ນີ້ມັນນ້ອງໃໝ່ທອ. ໂດຍ ຢາກມາຄຸຍ ຢາກມາລົມຫຼິ້ນ ລົມແທ້ກໍໄດ້ ລົມຫຼິ້ນກໍໄດ້ເນາະ. ໂດຍ. ຫຼືວ່າຢາກມາຊ່ວຍເຫຼືອ ຢາກລົມນຳກໍໄດ້. ໂດຍ. ເຊັດມາກໍລົມໄປ. ໂດຍ ໂດຍ. ຄືນ້ອງໃໝ່ເປັນສາວແມ່ຮ້າງລູກໜຶ່ງເນາະ ລູກຕິດ ແຕ່ລູກຊາຍລາວບໍ່ໄດ້ເອີ້ນແມ່ໃດເນາະ. ເອີ້ນບໍ່ ຫຼືວ່າເອີ້ນໃໝ່? ເອີ້ນວ່າແມ່ໃໝ່. ແມ່ໃໝ່. ໂດຍ. ແມ່ໃໝ່. ລາວກໍເອີ້ນເອື້ອຍວ່າແມ່ຄົວ ເຮົາກໍແມ່ນແມ່ເບິດແນ່. ເອີ້ນແມ່ໃຫຍ່ນີ້ນະ ແມ່ຊົນບໍ່? ເອີ ລາວວ່າ ອັນນີ້ແມ່ນແມ່ຂ້ອຍ ເຈົ້າແມ່ນແມ່ໃໝ່ ອັນນັ້ນແມ່ນແມ່ຄົວ. ອັນນັ້ນແມ່ຂ້ອຍ ອັນນີ້ແມ່ນແມ່ໃໝ່ ຊື່ໃໝ່ກໍເອີ້ນແມ່ໃໝ່ເນາະ. ເພາະວ່າແມ່ຊົນ ແມ່ເຖົ້າລ້ຽງແຕ່ນ້ອຍເດ້. ເອີ ຕອນເຮົາເກີດລາວມາ ແລ້ວເຮົາກໍປະໃຫ້ເອື້ອຍກັບແມ່. ແມ່ນ ລາວກໍຮູ້ເຂົາກວ່າ ຖ້າເຮົາ ຕອນເຮົາມາແລ້ວ ລາວກໍບໍ່ຢາກຢູ່ນຳເຮົາ ລາວກໍຢູ່ນຳເອື້ອຍກັບແມ່. ໂອ້ ເອົາໄປໃຫ້ລາວ ລູກອີ່ໃໝ່ວ່າ ບໍ່ໄປສອງມື້ມາ. ບໍ່ຕ້ອງໄປດົນເລີຍ ໄປສອງມື້ຊື່ ໆ ນີ້ນະ. ລູກອີ່ໃໝ່ຫັ້ນນະ ຄິດຮອດເອື້ອຍ ມັນຄິດຮອດເອື້ອຍ. ຄິດຮອດຜູ້ໃດນະ? ຄິດຮອດ ເອື້ອຍ. ຄິດຮອດ ຖ້າເອື້ອຍໄປນອນໄຫ້ແລ້ວລາວວ່າ ແມ່ສາມຄົນແມ່ນບໍ່? ເອີ. ນີ້ກໍແມ່ນແມ່ ນີ້ກໍແມ່ນແມ່ ແມ່ຂອງອັນລູກຊາຍຂອງອັນນ້ອງໃໝ່ນີ້ພີ່ນ້ອງ. ເອີ ມັນວ່າ ເອີ ແມ່ເຖົ້າວ່າ ແມ່ເຖົ້າແມ່ນແມ່ລ້ຽງເນາະ ແມ່ນຜູ້ລ້ຽງລາວ ແຕ່ວ່າຜູ້ນີ້ແມ່ນຜູ້ເກີດ ຜູ້ນີ້ມັນກໍແມ່ນແມ່ຄືກັນ. ອັນນີ້ກໍແມ່ ເພາະວ່າເອື້ອຍລ້ຽງແຕ່ນ້ອຍເດ້ ຕັ້ງແຕ່ເກີດເນາະ ແລ້ວກໍແມ່ເຖົ້າແມ່ໂຊນພີ່ນ້ອງເນາະ. ເອີ. ບໍ່ຕ້ອງໄປດົນ ໂອ້ ໄປແຕ່ສອງມື້ຊື່ໆ. ຄິດຮອດ ຄິດຮອດເນາະ. ແນວນັ້ນແຫຼະ ເດັກນ້ອຍນະ. ມື້ນີ້ຝົນຕົກເນາະ ມື້ຄືນນີ້ຝົນຕົກໜັກ ຝົນຕົກຫຼາຍ. ຕົກຫຼາຍ. ຢູ່ພຸ້ນກໍຕົກ ພໍດີມີງານດອງໃນວານນີ້ ຝົນຕົກຫຳ ງານດ້ອຍ ງານດອງເລີຍ ອໍ ຢຽບຂີ້ຕົມເຕັນ. ນ້ອງໃໝ່ເປັນຈັ່ງໃດ? ກຳແຮງໄດ້ບໍ່? ກຳ ສັ່ນພີ່ນ້ອງເນາະ. ບໍ່ສັ່ນປານໃດ. ຍັງໃສ່ເຫຼັກຢູ່ເນາະ. ປີໜ້າຈຶ່ງໄດ້ເອົາເຫຼັກອອກແມ່ນບໍ່? ເອົາເຫຼັກອອກນີ້ກໍ ເຂົາເອົາອອກແພງບໍ່? ເອົາເຫຼັກອອກຫຼືຈັ່ງໃດ? ຫຼືມັນລວມກັບໂຕທີ່ເຮົາ ເອົາອອກແລ້ວເຮົາຈຶ່ງຈ່າຍໃໝ່. ຈ່າຍໃໝ່ອີກ. ອໍ. ແຕ່ວ່າບໍ່ຮູ້ວ່າແພງຫຼືບໍ່ແພງ ເນາະ. ຍັງບໍ່ຮູ້ເທື່ອເນາະ. ເອີ ໃຫ້ອັນນ້ອງໃໝ່ໄດ້ຮັກສາບິນອັນຊື້ຫ້ອງນ້ຳ ເອີ ອັນບໍ່ ເຄື່ອງຫ້ອງນ້ຳບໍ່ ໃຫ້ເບິ່ງດູ. ມື້ນັ້ນບໍ່ໄດ້ອັນນັ້ນເນາະ. ບໍ່ຕ້ອງ ບິນ. ຮະ? ຢູ່ນຳ ຢູ່ນຳແມ່ໜູ. ເອີ. ອ້າຍເຂີຍ. ເອີ ຢູ່ນຳເອີຍ. ໄປບອກກັນພໍ່ໄປ ບິນ. ເຮີ້ຍ ລາວວ່າຈະບິນນັ້ນຕິ. ຊື້ຫຍັງໄປແລ້ວ ເອີ FC ເບິ່ງ FC ບາງຄົນທີ່ຝາກເງິນມາໄວ້ຊ່ວຍເຫຼືອຜູ້ທີ່ລຳບາກ ກະຢ້ານແຕ່ບ່າວນຶກເອົາເງິນໄປຊື້ນັ້ນຊື້ນີ້. ບ່າວນຶກກໍເກັບໄວ້ ກໍຄືເງິນຂອງນ້ອງປາຍົງ ຫຼືວ່ານ້ອງໃໝ່ເນາະ ທີ່ຜູ້ໃຫຍ່ເພິ່ນຝາກມາໃຫ້ບ່າວນຶກຊ່ວຍເຫຼືອ ຊື້ນັ້ນຊື້ນີ້ ບ່າວນຶກກໍຊື້ເນາະ. ເອີ. ມັນຊິໝົດດອກກວຍ ກູເລາະກູໂນ່ນ FC ເອົາໃຫ້ ນັ້ນນີ້ເຕຍ ບໍ່ນຶກກໍເອົາ FC ບໍ່ໃຫ້ ບໍ່ນຶກກໍບໍ່ເອົາ ພີ່ນ້ອງເນາະ ແລ້ວກໍເນາະ ໂອເຄ ໜຶ່ງປົງກາ ຮະ ຂ້ອຍວ່າ ເອື້ອຍວ່າ ລາວບໍ່ເອົາໃຫ້ຂ້ອຍ ຂ້ອຍວ່າຂ້ອຍທັນລາວວ່າ ລາວກໍ ເຂົາກໍເຫັນແລ້ວ ແຕ່ວ່າລາວບໍ່ເອົາໃຫ້ຂ້ອຍ ຜູ້ໃດ? ເອີ ບໍ່ລາວມາ ບໍ່ລາວມາ ລາວຊິທັນລາວໄວ້ ເອົາຊິໄດ້ລາວ ບາງເທື່ອລາວກໍເອົາໃຫ້ບົດເຊລາຕິ ຈະຕ້ອງບົດເຊຕາຕິ ເອົາບິນ ຊື້ອຸປະກອນເຮັດຫ້ອງນ້ຳໃຫ້ນ້ອງໃໝ່ເນາະ ໃຫ້ FC ເບິ່ງເນາະ ເອີ ຝາກກໍ ໃຫ້ສະເລົ່າເພິ່ນເບິ່ງເນາະ ໃຫ້ສະເລົ່າ ເພິ່ນກໍຍັງຕິດຕາມ ຍັງເບິ່ງຢູ່ ຕິດຕາມເບິ່ງຫ້ອງນ້ຳຂອງນ້ອງໃໝ່ ຄືຍັງບໍ່ທັນໄດ້ເຮັດເທື່ອເນາະ ເພາະວ່າອ້າຍກໍມີວຽກເນາະ ໄປປັ່ນເຂົ້າ ໄປຕາງເຂົ້າ ຊ່ວງນີ້ກໍຝົນຕົກເດ້ ເຂົ້າລາວເຂົ້າວັນນັ້ນ ແຕ່ວ່າຂ້ອຍກ້າເຂົ້າ ໂອ້ ເຂົາບໍ່ມາໃຫ້ດອກ ເຂົາເມື່ອຍບໍ່? ພັກຜ່ອນນະ ເຂົາພັກຜ່ອນ ນີ້ ອັນລູກເຂົານີ້ເຂົາບໍ່ໃຫ້ມາເຮັດເທື່ອ ເຂົາວ່າຍັງມາເດືອຍໄລ່ ຊິໄປຕາກມັນບໍ່ທັນ ທາງ ຄັນວ່າງໆ ແລ້ວກໍເຮັດເລີຍ ເຮັດເລີຍ ຄືຖ້າເຮົາຄຶດໆ ຢູ່ ມື້ນັ້ນມື້ນີ້ ມື້ອື່ນກ່ອນຈະເຮັດ ມັນບໍ່ແລ້ວນະ. ເຮົາຕ້ອງລົງມືເຮັດເລີຍນະ ເຮັດ ເຂົາລອໃຫ້ເວົ້າຊື່ໆ ເຂົາບໍ່ຢາກຊ່ອຍ ຜູ້ໃດນະ? ແມ່ຄຽດໃຫ້ອ້າຍວ່າ ຄຽດໃຫ້ອ້າຍ ອ້າຍບໍ່ຕັ້ງໃຈເນາະ ຄັນເວລາວ່າງແລ້ວບໍ່ເຮັດແມ່ນບໍ່? ລາວຄຽດວ່າເຂົາເວົ້າໄດ້ ແຕ່ວ່າເຂົາບໍ່ເຮັດ ເຂົາບໍ່ເຮັດເນາະ ລາວວ່າ ເວົ້າໃຫ້ ເວົ້າໃຫ້ລູກຊື່ໆ ເອີ ໃຫ້ນ້ອງໃໝ່ຂຸດຜູ້ດຽວ ຂຸດຜູ້ດຽວກໍໄດ້ ເອົາມືເບິ່ງ ເບິ່ງດຽວຂຸດ ຂຸດ ເອີ ຄັນຊິຈ້າງເຂົາກໍບໍ່ມີເງິນຊື້ຢ່າງອື່ນເນາະ ຊື້ອັນເຄື່ອງຫ້ອງນ້ຳ ໂອ້ ຍັງບໍ່ພໍຊ້ຳ ເອີ ເຮັດກໍແມ່ນແຕ່ແມ່ກໍລູກສາວໄມ້ນີ້ກໍມັນເຄີຍ ເອີ ໃຫ້ອັນໄອ້ໜູຫັ້ນເຮັດກໍໄດ້ ລູກຊາຍຂ້ອຍວ່າ ເອີ ລູກຊາຍເປັນຜູ້ນັ້ນຊື່ໆ ເອີ ດຽວນີ້ລາວໄອ້ໜູບໍ່ວ່າງ ລາວ ລາວເຮົາເວົ້າດີໆ ໃສ່ລາວ ລາວກໍເຮັດ ໄອ້ໜູວ່າງ ເອົາໄອ້ໜູເຮັດ ມື້ນີ້ໄອ້ໜູເຮັດຫຍັງ? ບໍ່ໄດ້ເຮັດເທື່ອມື້ນີ້ ແລ້ວມື້ນີ້ໄອ້ໜູເຮັດຫຍັງຊັ້ນນະ? ຢູ່ລ້າໆ ແມ່ນບໍ່? ກໍເຮັດເລີຍ ແຕ່ວ່າມື້ນີ້ຂຸດໄປເທື່ອເລັກນ້ອຍ ມື້ນີ້ຝົນຕົກ 20 30 ນາທີ ເອີ ຂຸດໆ ມັນດຽວ ມັນດິນອ່ອນຢູ່ເນາະ ມັນບໍ່ມີຫີນບໍ່? ບໍ່ຮູ້ເທື່ອ ບໍ່ໄດ້ຂຸດເບິ່ງ ເບິ່ງລະຄືມັນບໍ່ມີຫີນດອກ ດິນແບບນີ້ນະ ມີກໍ ຄືອັນນີ້ນະ ຮະ ເອີ ເນາະ ແຕ່ວ່າຢູ່ລຸ່ມມັນບໍ່ຮູ້ເນາະ ໜ້າຈະມີຢູ່ຫັ້ນແຫຼະ ແຕ່ກໍຂຸດເບິ່ງກ່ອນ ຄ່ອຍໆ ຂຸດໄປ ໄດ້ເທື່ອເລັກເທື່ອນ້ອຍ ແມ່ນຫຍັງ ໂທຫາ ລາວເອົາບິນ ພໍ່ນ້ອງໃໝ່ເດ້ ພໍ່ນ້ອງໃໝ່ເດ້ ບໍ່ຮູ້ ສະບາຍດີຢູ່ບໍ່? ບໍ່ຮູ້ ລາວຢູ່ໃສກໍບໍ່ຮູ້ ບໍ່ ພໍ່ນ້ອງໃໝ່ ເອີ ພໍ່ຫວາ ພໍ່ເປັນໄຂ້ ຢູ່ບໍ່ສະບາຍ ລາວເອງ ຕອນໃດກໍມາຈະນຽມເບນເອກໍຢູ່ຂອງໃດເຈົ້າເຂົາຕື່ນນະ ເອີ ເອີ ມັນຢູ່ບໍ່ສະບາຍ ມັນລຸກບໍ່ໄດ້ ມື້ນັ້ນມາປານນີ້ ມື້ນັ້ນກໍລາວກໍດີຂຶ້ນໜ້ອຍໜຶ່ງເນາະ ລາວເຮັດອັນນີ້ ເຮົາລຸກມານັ່ງດຽວ ລາວຄືຫຼາຍ ລາວກິນເຂົ້າໜຽວໄປ ລາວມັນຜິດ ກໍບໍ່ຕ້ອງກິນເຂົ້າໜຽວ ແມ່ກໍບໍ່ໃຫ້ກິນ ແຕ່ວ່າລາວ ມັນຢາກກິນ ຢາກກິນແຮງ ຢາກກິນເຂົ້າໜຽວ ໜ້ອຍດຽວກໍຜິດ ເອີ ດຽວນີ້ຜິດແລ້ວ ລາວຍ່າງໄປບໍ່ໄດ້ແລ້ວ ໃຫ້ໜູເອົາບິນຫ້ອງນ້ຳໃຫ້ເບິ່ງ ເດີ ໄດ້ຕໍ່ຫຍັງ ຮະ ເອົາແຕ່ຕູ້ໃໝ່ນີ້ຕິ ຕູ້ເກົ່າບໍ່ເອົາແລ້ວຕິ ຕູ້ ໂຕເອົາມາໝົດຫັ້ນແຫຼະ ເອົາມາໝົດ ໝົດເລີຍ ເອົາເບິ່ງໝົດເລີຍ ເອີ ໃຫ້ມັນຄົບເລີຍ ໂຕເກົ່າຢູ່ນີ້ຕິ ເອີ ບິນໂຕເກົ່າ ຂອບໃຈ ໂອ້ຍເຈົ້າ ມື້ນີ້ວັນອາທິດເນາະ ບໍ່ໄດ້ໄປໂຮງຮຽນເທື່ອ ມື້ອື່ນ ມີຄູໂປຣແກຣມແລ້ວບໍ່? ຈັກປີແລ້ວ? ປ.1 ຮະ? 8 ປີແລ້ວ ຢູ່ ປ.1. ອໍ ສ່ຳກັບລູກ ລູກຕອນເຂົ້າໂຮງຮຽນ ປ.1 ກໍ 8 ປີ. ເຂົ້າ ເຮົາຈົນເປັນລຸ້ນ ເປັນອ້າຍແລ້ວເຂົ້າເລີຍນະ. ອັນນີ້ຕົວເກົ່ານະ ວ່າມັນເອົາໃຈໃສ່ແທ້ ມັນຈະຢູ່ ປ.2 ມັນບໍ່ເອົາໃຈໃສ່ ມັນມາຕົ້ມນີ້. ໂດຍ ສົ່ງໄປຮອດໂຮງຮຽນ ລາວກໍໜີມາແລ້ວ. ເອີ ບໍ່ແມ່ນ ບໍ່ບອກໃຫ້ມັນໄປໂຮງຮຽນ ມັນບໍ່ໄປຫັ້ນແຫຼະ. ອັນນີ້ແມ່ນບິນຕົວເກົ່າພີ່ນ້ອງເນາະ ບ່າວໜຶ່ງກໍເຄີຍໄດ້ອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ ໄດ້ເບິ່ງເນາະ. ອັນນີ້ແມ່ນປອກເນາະ ຊ່າງ ສີ່ທໍ່ ສີ່ປອກເນາະ ປອກລະ 200,000 ກີບເນາະ ສີ່ປອກກໍ 800,000 ກີບເນາະ ແລ້ວກະຝາປິດຫັ້ນໜຶ່ງຝາ ກໍ 200,000 ກີບເນາະ ລວມທັງໝົດຢູ່ນີ້ພີ່ນ້ອງເນາະ 1 ລ້ານກີບເນາະ. ເງິນທີ່ອ້າຍຊາວລາວຝາກມາຊ່ວຍເຫຼືອເຮັດຫ້ອງນ້ຳໃຫ້ນ້ອງໃໝ່ກໍ 3 ລ້ານ 8 ເນາະ. ອັນນີ້ມັນເທົ່າໃດ? ຊື້ອີ່ຫຍັງແດ່? ອັນນີ້ແມ່ນບິນໃໝ່ພີ່ນ້ອງເນາະ ເບິ່ງ ບ່າວໜຶ່ງຈະອ່ານອີກເນາະ ທໍ່ 100 ໜ້າເນາະ ໜຶ່ງອັນເນາະ ລາຄາເນາະ ຈຳນວນເງິນແມ່ນ 260,000 ກີບເນາະ ແລ້ວກໍຫົວປອກຂາວໜຶ່ງອັນເນາະ ຈຳນວນເງິນແມ່ນ 210,000 ກີບ ທໍ່ 18 ບາງ ໜຶ່ງອັນເນາະ ລາຄາແມ່ນ 30,000 ກີບ ສັງກະສີລາວ 9 ຟຸດເນາະ ຈຳນວນແມ່ນຫົກແຜ່ນພີ່ນ້ອງເນາະ ລາຄາແມ່ນແຜ່ນໜຶ່ງແມ່ນ 45,000 ກີບເນາະ ລວມເງິນແມ່ນ 270,000 ກີບ ແລ້ວກໍມີອັນໂຕອັນສາມຕາຫັ້ນເນາະ ຢູ່ທາງເທິງ ທໍ່ອາກາດພີ່ນ້ອງເນາະ ລະບາຍອາກາດ 18 ເນາະ ສາມຕາ 18 ແມ່ນໜຶ່ງອັນເນາະ ລາຄາແມ່ນ 5,000 ກີບ ນີ້ ເອົາໄປແລ້ວ ຈ່າຍແລ້ວເນາະ ນີ້ ລວມຈຳນວນເງິນຢູ່ນີ້ເນາະພີ່ນ້ອງເນາະ 775,000 ກີບ ແນ່ເນາະ. ບິນເກົ່າແມ່ນຢູ່ນີ້ເນາະ ນ້ອງໃໝ່ ອັນນີ້ແມ່ນບິນເກົ່າແມ່ນຊື້ທໍ່ພີ່ນ້ອງເນາະ ນີ້ ຊື້ທໍ່ແລ້ວກໍຝາປິດຫັ້ນເນາະ ນີ້ ໝົດໄປ 1 ລ້ານກີບພີ່ນ້ອງເນາະ ແລ້ວກໍລວມທັງບິນເກົ່າບິນໃໝ່ ແມ່ນ 2,075,000 ກີບເນາະ ເງິນຍັງເຫຼືອ 1 ລ້ານບໍ່ 1 ລ້ານປາຍພີ່ນ້ອງເນາະ. ໂດຍ ຈິເຕົາ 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 ເຂົາບໍ່ຂຽນ ອັນໃດ? ລາວວ່າປູນນີ້ເຂົາບໍ່ຂຽນຊະນີ້. ອໍ ປູນພີ່ນ້ອງເນາະ ປູນ ເຂົາບໍ່ໄດ້ຂຽນປູນຊ້ຳ. 95,000 ຕິ? 95. ອໍ ລອງລວມເບິ່ງດູ. ອັນນີ້ເຂົາບໍ່ໄດ້ຂຽນຊ້ຳເນາະ. ປູນ 94. 94,000 ຫວາ? ປູນແມ່ນ 94,000 ພີ່ນ້ອງ ແຕ່ວ່າເຂົາບໍ່ໄດ້ຂຽນໃສ່ບິນແມ່ນບໍ່? ອັນນັ້ນໄປຊື້ຕ່າງຫາກ ສອງເປົາ ໂດຍ 94,000 ກີບເນາະ ແມ່ນລວມໝົດໄປ 2,169,000 ກີບ. ເງິນຍັງເຫຼືອ 1 ລ້ານປາຍໜ້ອຍໜຶ່ງແມ່ນບໍ່? ໂດຍ ຊື້ຢາໃຫ້ພໍ່ແມ່ເດ້ ບໍ່ແມ່ນ ຊື້ຢາໃຫ້ພໍ່ເນາະ. ແລ້ວກໍຊື້ເກືອແປ້ງນົວ ນ້ອງໃໝ່ວ່າພີ່ນ້ອງເນາະ. ມື້ໃດອ້າຍວ່າງໆຈຶ່ງເຮັດເນາະ ຍັງບໍ່ທັນພ້ອມເທື່ອ ບໍ່ທັນເຮັດເທື່ອ. ໂອເຄ ແນວນັ້ນແຫຼະນ້ອງໃໝ່ເດີ. ໂດຍ ເບິ່ງອ້າຍວ່າງມື້ໃດຈຶ່ງເຮັດກໍໄດ້ເດີ. ໂດຍ ມາຫານ້ອງໃໝ່ນ້ອຍກໍຕ້ອງໄດ້ມາຫານ້ອງໃໝ່ໃຫຍ່ພີ່ນ້ອງ. ໂອເຄ ບ່າວນຶກກໍຊິເດີນທາງກັບກ່ອນພີ່ນ້ອງເນາະ. ອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ ເດີນທາງໄປມາໃຫ້ຕະຫຼອດປອດໄພເບິດສູ່ຜູ້ສູ່ຄົນ. ສະບາຍດີນ້ອງໃໝ່. ໂດຍ ແມ່ນ້ອງໃໝ່ ແມ່ໃໝ່ ບາຍບາຍ ບາຍບາຍ ໄປກ່ອນເດີ. ໂອ້ຍ ສະບາຍດີ ບາຍບາຍ ໄປ.